ສະບາຍດີເນາະ, ມື້ນີ້ເຮົາຈະມາແກ້ບົດພື້ນຖານວິຊາແສງອັດຂາ ຊຸດທີ 4 ຂໍ້ທີ 3. ຈາກຮູບເນາະ ເຮົາຈະໄດ້ ຈາກຮູບ A ຈາກນຳໃຊ້ຫຼັກເກນທີ 1 ເມື່ອຂະໜານກັບແກນຕົກໄປຮອບແວ່ນ ແລ້ວຈະຫັກຜ່ານຈຸດສູນ F ແລ້ວຈະມາໄປຊື່ເລີຍເນາະ. ແລ້ວຫຼັກເກນທີ 2 ເຮົາຈະນຳໃຊ້ຫຼັກເກນມຸນຮອບເທົ່າມຸນສະທ້ອນ ເມື່ອມັນຮອບແວ່ນແລ້ວຈະສະທ້ອນກັບຄືນມາຕັດກັນຢູ່ຈຸດນີ້ ຄືຈຸດ A ຂີດ. ແລ້ວຮູບ B ເຮົາຈະນຳໃຊ້ຫຼັກເກນທີ 1 ຄືກັນ ເມື່ອຂະໜານກັບແກນຕົ້ນ ແລ້ວຈະຫັກຜ່ານຈຸດສູນ F ແລ້ວຈະເຄື່ອນທີ່ຊື່ໄປເລີຍ. ເຮົາກໍຈະນຳໃຊ້ຫຼັກເກນມຸນຮອບເທົ່າມຸນສະທ້ອນຄືເກົ່າເນາະ, ເມື່ອມັນຮອບແວ່ນແລ້ວມັນຈະສະທ້ອນກັບຄືນ ແລ້ວມັນຈະມາຕັດກັນຢູ່ຈຸດນີ້ ແລ້ວຈະເກີດເປັນຮູບລວມຢູ່ນີ້ ຢູ່ຈຸດ A ຂີດ B ຂີດ.